ນການຮັບຟັງການລາຍງານຂອງລັດຖະບານ, ຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຊົມເຊີຍ ແລະ ເປັນເອກະພາບຕໍ່ບົດລາຍງານຂອງລັດຖະບານ, ຊຶ່ງສະແດງເຖິງການຊີ້ນຳຢ່າງໃກ້ຊິດຂອງກົມການເມືອງສູນກາງພັກ, ການຕິດຕາມກວດກາ ແລະ ຊຸກຍູ້ຂອງສະພາແຫ່ງຊາດ ແລະ ຄວາມເອົາໃຈໃສ່ຂອງລັດຖະບານ ໃນການຈັດຕັ້ງຜັນຂະຫຍາຍມະຕິຂອງສະພາແຫ່ງຊາດ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021 ແລະ ສະບັບເລກທີ 111 ສພຊ ລົງວັນທີ 21 ພະຈິກ 2023 ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ເປັນແຜນການ ແລະ ໂຄງການລະອຽດ, ໂດຍໄດ້ເຊື່ອມສານເຂົ້າໃນແຜນການຂອງຂະແໜງການສູນກາງ ແລະ ທ້ອງຖິ່ນ, ໂດຍສະເພາະແມ່ນການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ເລກທີ 04 ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ຊຶ່ງຜ່ານການຈັດຕັ້ງປະຕິບັດດັ່ງກ່າວ ສາມາດຍາດໄດ້ຜົນສຳເລັດທີ່ພົ້ນເດັ່ນ ເປັນຕົ້ນ ເສດຖະກິດສືບຕໍ່ຂະຫຍາຍຕົວຕໍ່ເນື່ອງ, ງົບປະມານມີທ່າອ່ຽງດີຂຶ້ນ, ເງິນຕາມີສະຖຽນລະພາບ ແລະ ອັດຕາເງິນເຟີ້ສືບຕໍ່ຫຼຸດລົງ, ດັ່ງທີ່ທ່ານຮອງນາຍົກລັດຖະມົນຕີໄດ້ສະເໜີໃນບົດລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ຜ່ານການຕີລາຄາກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ບັນດາທ່ານສະມາຊິກສະພາແຫ່ງຊາດໃນບັນດາເຂດເລືອກຕັ້ງ, ຂ້າພະເຈົ້າຂໍອະນຸຍາດມີບາງຄວາມເຫັນດັ່ງນີ້. ໜຶ່ງ, ຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໄລຍະ 2021-2025. ໜຶ່ງ, ການປະຕິບັດຄາດໝາຍທີ່ມີຜົນສຳເລັດພົ້ນເດັ່ນຕົ້ນຕໍດັ່ງນີ້. ໜຶ່ງ, ຄາດໝາຍແຜນງົບປະມານ ສາມາດເກັບລາຍຮັບໄດ້ 18.43% ຂອງ GDP, ມະຕິສະພາ 17% ຂອງ GDP. ເນື່ອງຈາກການປະຕິບັດມາດຕະການຫັນເປັນທັນສະໄໝໃນການເກັບລາຍຮັບໃຫ້ມີປະສິດທິພາບ ແລະ ປະສິດທິຜົນດີຂຶ້ນ, ຊຶ່ງສອດຄ່ອງກັບຫຼັກການຫັນເປັນມືອາຊີບ ເປັນບາດກ້າວທີ່ເປັນຮູບປະທຳດີຂຶ້ນ. ສອງ, ຄາດໝາຍຮັກສາສະຖຽນລະພາບດ້ານເງິນຕາ ເປັນຕົ້ນ ຄຸ້ມຄອງກະແສເງິນຕາຈາກການສົ່ງອອກສິນຄ້າໃຫ້ກັບຄືນສູ່ປະເທດ ສາມາດບັນລຸໄດ້ 72.46%, ມະຕິສະພາ ບໍ່ຫຼຸດ 70% ຂອງມູນຄ່າສົ່ງອອກ. ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ 5.28 ເດືອນ, ມະຕິສະພາສາມາດກຸ້ມການນຳເຂົ້າບໍ່ຫຼຸດ 3 ເດືອນ. ສາມ, ຄາດໝາຍຫ້າວຽກຈຸດສຸມ ເປັນຕົ້ນ ອັດຕາສ່ວນສົ່ງອອກຜະລິດຕະພັນກະສິກຳບັນລຸໄດ້ 31.49%, ມະຕິສະພາ 30% ຂອງມູນຄ່າສົ່ງອອກຜະລິດຕະພັນກະສິກຳທັງໝົດ. ຜະລິດທົດແທນການນຳເຂົ້າຫົວອາຫານສັດ ປະຕິບັດໄດ້ 71% ຂອງຄວາມຕ້ອງການພາຍໃນທັງໝົດໃນປີ 2025, ມະຕິສະພາ 70% ຂອງການສະໜອງຫົວອາຫານສັດຢູ່ຕະຫຼາດພາຍໃນ. ການຜະລິດທົດແທນການນຳເຂົ້າຝຸ່ນຊີວະພາບປະມານ 50%, ມະຕິສະພາໄດ້ກຳນົດ 50% ຂອງການສະໜອງຝຸ່ນຊີວະພາບຢູ່ຕະຫຼາດພາຍໃນ. ການຜະລິດຊີມັງສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ. ສອງ, ຂໍ້ຄົງຄ້າງ. ຄຽງຄູ່ກັບຜົນສຳເລັດທີ່ໄດ້ກ່າວມາຂ້າງເທິງນັ້ນ, ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ ທັງຢູ່ສູນກາງ ແລະ ທ້ອງຖິ່ນ ເຫັນວ່າຍັງມີບາງຂໍ້ຄົງຄ້າງ ແລະ ບາງດ້ານດັ່ງນີ້. ໜຶ່ງ, ການປະຕິບັດຄາດໝາຍແກ້ໄຂໜີ້ສິນສາທາລະນະ ມີທ່າອ່ຽງຫຼຸດລົງ ຍັງເຫຼືອ 88%, ແຕ່ເມື່ອທຽບກັບຄາດໝາຍຂອງວາລະແຫ່ງຊາດ ເຫັນວ່າຍັງບໍ່ທັນບັນລຸໄດ້, ໂດຍສະເພາະການຈັດຫາແຫຼ່ງທຶນເພື່ອຊຳລະ ຍັງມີຂໍ້ຈຳກັດ, ການແກ້ໄຂໜີ້ຂອງວິສາຫະກິດທີ່ລັດຄ້ຳປະກັນ ແລະ ການປະຕິບັດໄລຍະເວລາການຊຳລະຕາມກົດໝາຍ ແລະ ສັນຍາບໍ່ທັນມີຜົນສັກສິດເທົ່າທີ່ຄວນ, ເຮັດໃຫ້ບັນດາບໍລິສັດທີ່ລັດຕິດໜີ້ມີຄວາມຫຍຸ້ງຍາກຫຼາຍ. ສອງ, ການປະຕິບັດຄາດໝາຍການດຸ່ນດ່ຽງງົບປະມານ ທີ່ຮັບປະກັນແຫຼ່ງທຶນດຸ່ນດ່ຽງໃຫ້ມີຄວາມແນ່ນອນ ແລະ ຍືນຍົງ ຍັງບໍ່ທັນປະຕິບັດໄດ້ດີເທົ່າທີ່ຄວນ. ສາມ, ການປະຕິບັດຄາດໝາຍອັດຕາເງິນເຟີ້ 5 ປີ ສະເລ່ຍໃຫ້ຢູ່ໃນລະດັບ 17.97%, ມະຕິສະພາແມ່ນສະເລ່ຍບໍ່ເກີນ 6%. ສີ່, ການປະຕິບັດຄາດໝາຍອັດຕາແລກປ່ຽນໃຫ້ເໜັງຕີງສອດຄ່ອງກັບດຸນຍະພາບທາງດ້ານເສດຖະກິດເງິນຕາ ແລະ ບໍ່ສ້າງແຮງກົດດັນຕໍ່ອັດຕາເງິນເຟີ້ ເຫັນວ່າຍັງບໍ່ທັນສາມາດປະຕິບັດໄດ້ຕາມຄາດໝາຍ. ຫ້າ, ການປະຕິບັດຄາດໝາຍຜະລິດທົດແທນການນຳເຂົ້າ ເປັນຕົ້ນເຫຼັກເສັ້ນ, ທໍ່ຢາງ, ນ້ຳສີ, ຍັງບໍ່ທັນສາມາດຜະລິດໄດ້ຕາມຄາດໝາຍ. ຫົກ, ການປະຕິບັດຈຸດສຸມການຜະລິດເປັນສິນຄ້າສົ່ງອອກຂອງຜະລິດຕະພັນປຸງແຕ່ງ, ສິນຄ້າກະສິກຳ, ອຸດສາຫະກຳປຸງແຕ່ງ ແລະ ຜະລິດຕະພັນປຸງແຕ່ງແຮ່ທາດ ຍັງບໍ່ທັນບັນລຸໄດ້ຕາມຄາດໝາຍ. ສ່ວນໃຫຍ່ຍັງສົ່ງອອກເປັນວັດຖຸດິບ, ເຮັດໃຫ້ມີຜົນກະທົບຕໍ່ພື້ນຖານໂຄງລ່າງການຜະລິດເພື່ອສົ່ງອອກຕາມປະເພດສິນຄ້າ ໄດ້ເຊັນສັນຍາກັບປະເທດໃກ້ຄຽງ ຍັງບໍ່ທັນເປັນຮູບປະທຳຫຼາຍ. ການແນະນຳດ້ານວິຊາການໃຫ້ແກ່ຜູ້ຜະລິດບໍ່ທັນໄດ້ຫຼາຍ. ການຊອກຫາຕະຫຼາດແກ່ສິນຄ້າເພື່ອສົ່ງອອກບໍ່ທັນຄ່ອງຕົວ. ເຈັດ, ການປະຕິບັດຈຸດສຸມສ້າງຄວາມເຂັ້ມແຂງລາຍຮັບງົບປະມານ. ເຫັນວ່າການເກັບລາຍຮັບຈາກການແກ້ໄຂຜົນການກວດສອບກວດກາຊັບສິນທີ່ຖືກຮິບຕາມຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ຍັງມີຄວາມຄືບໜ້າໜ້ອຍ, ພາໃຫ້ລັດເສຍຜົນປະໂຫຍດຢ່າງຫຼວງຫຼາຍ. ແປດ, ການປະຕິບັດຈຸດສຸມຍົກສູງປະສິດທິຜົນການຄຸ້ມຄອງລາຍຈ່າຍງົບປະມານແຫ່ງລັດ ຍັງບໍ່ທັນໄດ້ດີເທົ່າທີ່ຄວນ, ເປັນຕົ້ນ ການຄຸ້ມຄອງລາຍຈ່າຍພາກບໍລິຫານປົກກະຕິ ແລະ ການລົງທຶນຂອງລັດ, ການປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ. ເກົ້າ, ການປະຕິບັດຈຸດສຸມສ້າງສະຖຽນລະພາບດ້ານເງິນຕາ, ເປັນຕົ້ນການສ້າງຄັງສຳຮອງເງິນຕາຕ່າງປະເທດ ຍັງຢູ່ໃນລະດັບຕ່ຳ, ຍັງບໍ່ທັນພຽງພໍກັບຄວາມຕ້ອງການຂອງການຊຳລະຕ່າງປະເທດ ແລະ ການນຳເຂົ້າສິນຄ້າ. ການປະຕິບັດກົດໝາຍຄຸ້ມຄອງເງິນຕາຕ່າງປະເທດຍັງບໍ່ທັນເຂັ້ມງວດ, ໂດຍສະເພາະການຄຸ້ມຄອງເງິນຕາຕ່າງປະເທດ ແລະ ການນຳໃຊ້ເງິນກີບໃນທົ່ວສັງຄົມ. 10, ການປະຕິບັດຈຸດສຸມຍົກສູງປະສິດທິພາບດ້ານການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ໂດຍສະເພາະການປະຕິບັດກົດໝາຍທີ່ພົວພັນເຖິງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງບໍ່ທັນເຂັ້ມງວດ ແລະ ມີຜົນສັກສິດເທົ່າທີ່ຄວນ, ຍັງມີຊ່ອງວ່າງຫຼາຍ. ສອງ, ຕໍ່ພາກທິດທາງແຜນການໃນຕໍ່ໜ້າ, ຄະນະປະຈຳສະພາແຫ່ງຊາດເຫັນດີເປັນເອກະພາບຕໍ່ທິດທາງ ແລະ ວຽກຈຸດສຸມຕາມການສະເໜີຂອງລັດຖະບານ ເພື່ອສືບຕໍ່ຈັດຕັ້ງປະຕິບັດວາລະແຫ່ງຊາດເປັນແຜນວຽກບຸລິມະສິດ, ໂດຍເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມຄັ້ງທີ 10 2026-2030. ເພື່ອຮັບປະກັນການຈັດຕັ້ງປະຕິບັດທິດທາງແຜນການດັ່ງກ່າວໃຫ້ມີຈຸດສຸມ, ຄະນະປະຈຳສະພາແຫ່ງຊາດຂໍສະເໜີບາງທັດສະນະດັ່ງນີ້. ໜຶ່ງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021. ສະບັບເລກທີ 111 ສພຊ ລົງວັນທີ 21 ພະຈິກ 2023 ເປັນບຸລິມະສິດ ໂດຍເຊື່ອມສານເຂົ້າໃນຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ສອງ, ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ. ສາມ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ທັງໝົດນີ້ ທີ່ໄດ້ກ່າວມາຂ້າງເທິງນັ້ນ ແມ່ນບາງທັດສະນະ ແລະ ຄຳເຫັນຂອງຄະນະປະຈຳສະພາແຫ່ງຊາດ ຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຕີລາຄາ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ທ້າຍສຸດນີ້ ຂໍອວຍພອນໃຫ້ທ່ານປະທານສະພາແຫ່ງຊາດ ພ້ອມດ້ວຍຄະນະປະທານ, ບັນດາທ່ານຮອງນາຍົກລັດຖະມົນຕີ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ ແລະ ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບແຂງແຮງ, ອວຍພອນໃຫ້ກອງປະຊຸມຈົ່ງປະສົບຜົນສຳເລັດຕາມຄາດໝາຍ. ຂໍຂອບໃຈ.